ພາກັນມາຫາເລາະຊື້ແມ່ຈັກກະຈັ່ນກັບແມ່ໃບເຂົ້າ. ປ້າ ໄຂ່ມົດແດງກະມາອີກແລ້ວ ແນວເພິ່ນມັກ. ອັນນີ້ແຫຼະຖືກໃຈ. ອັນເທົ່າໃດອັນນັ້ນນະ? ຂາຍກິນຫັ້ນ 50 65 ໂຕ 65 ໂຕ 40 ພັນ. ຂອງລຳໄພຢູ່ຈັກໂຕ? 65 ໄຂ່ ແຕ່ພໍດີຊື້ໄຂ່ກະ 160,000 160,000 ລູກຂາຍລະ ຂາຍ 50 ມັນນັ້ນ ຂອງລູກຂາຍ ລູກຂາຍ ລູກຂາຍ. ຜັກຫຍັງອັນນີ້ນະ? ສາມຖົງ 10 ພັນ. ບໍ່ເຄີຍກິນເລີຍຖາມ. ໜຶ່ງຈ້ຳແຈ່ວ ບໍ່ ເອີ ຈັກວ່າເຮົາບໍ່ເຄີຍກິນ. ຢ່າໂລດປ້າ ຢ້ານເບື່ອ. ເອີ ຫຼານແມ່ເຂົາວ່າຢ້ານເບື່ອວ່າ. ສາທຸ ແມງແຄງອີກນະແມ່ໃຫຍ່. ໄຖ່ເທົ່າໃດນະ? ໄຖ່ 50. ຈັກໂຕ? 50 ໂຕ. ຜັກງູນວ່າແມ່ເຂົ້າ. ມື້ນີ້ພາກັນມາຕະຫຼາດພີ່ນ້ອງ ພາແມ່ໄປເຂົ້າມາຫາແມ່ຈັກກະຈັ່ນ ໄປຕິດເອງລະບໍ່ໄດ້ວ່າ ມາຫາຊື້ກິນ. 50 ໂຕ. ປ້າ ໄດ້ຈິລໍຂາຍ ຈິລໍຂາຍ ຊື້ໄດ້ລູກເອີຍ ຍັງຢູ່ຈິລໍ ຈິລໍແຕ່ຍາມນະຜູ້ເດ້ ໃສ່ຊ່ອງ ໃສ່ 50 ໂຕ. ເຈົ້າຈ່າຍແລ້ວຈັກຈັ່ນໂຕນັ້ນນະ ຈັກຈັ່ນນະ ເຈົ້າຈ່າຍແລ້ວລາວເວົ້ານະ. ເຮັດຕົວນີ້ 50 ໂຕ 30 ພັນ 30 ພັນ 50 ໂຕ ສາຄອນ ເທົ່າໃດ? ເບິ່ງ 50 ໂຕ 30 ພັນ ມາ 60 ໂຕກໍ 30 ບໍ່ໝົດ 40 40 ຂອງເຈົ້າຂອງ 65 ກໍໄດ້ ຕົວນີ້ນະ 30 50 ໂຕ. ເອີ ອັນນີ້ 30 ເອົາໄປ 30 ແລ້ວເພິ່ນເອົາໄປ 40 ແດ່ ໄຂ່ດຽວໜຶ່ງກໍ 70 ສອງໄຂ່ນະ ສອງໄຂ່ກໍ 70. ເພິ່ນຊິບໍ່ມີເງິນຈ່າຍແມງແຄງຄ່າແມ່ຕູ້ອັນນີ້ໄດ້ ຄ່າແມງແຄງແມ່ຕູ້ອັນນີ້ໄດ້ ອັນເດ້ໃບ 50 ນະ ໃບແສນ ຈັກໂຕ 30 ອັນນີ້ນະເຂົ້າ 50 ໂຕ 60 ໂຕກໍ 40 ບໍ່ໃຫ້ມາເທົ່າ ເອົາໄປ 30 ໂຕນີ້ແຫຼະ ເອົາໄປອັນ 30 ພັນນີ້ ບໍ່ເອົາກໍຢ່າດອກ ສາຄອນນະ ສອງໄຂ່ນະ. ໂອ້ຍ ຫວານຢູ່ຄົນອື່ນນະ ຄົນຍັງເປັນຫຼາກຄົນອື່ນນະ. ໄຂ່ລະ 50 ເຈົ້າກໍບໍ່ຫຼຸດວ່າສັກຄັນເອົາເບິດ ຂອງເຂົາເລີຍ. ມັນຫຼາຍເຈົ້າ ມັນຫຼາຍເຈົ້າ ຫຼາຍເຈົ້າ. ເງິນນະຄະ ເຮົາບໍ່ມີເງິນສົດຫຼາຍ ມັນບໍ່ມີເງິນສົດຫຼາຍ ເຮົາບໍ່ໄດ້ກົດມາຫຼາຍ ເຮົາບໍ່ຢາກຕິດໜີ້ ຕິດໜີ້ແລ້ວຈັ່ງຍາມໃດຊິໄດ້ມາ ອັນນີ້ກໍມີໂອກາດ 3 ປີຈັ່ງຈ່າຍວ່າຕິ. ບໍ່ຊື້ບໍ່ 40 ແພງໄຂ່ ບໍ່ຂາຍ ລາວບໍ່ກິນປາ ລາວກິນແຕ່ປາຄໍ່ ປາຄໍ່ແບບບໍ່ໄດ້ຢູ່ນຳ ເຮົາກິນ ເຮົາກິນປາບໍ່ໄດ້ ເພາະວ່າກິນລູກເຮົາກິນມາກ່ອນນີ້ກໍໄປໂຮງໝໍ ແມ່ນ ເຂົ້າໂຮງໝໍ ກິນໄດ້ຂຽດ ແມ່ໄປເຂົ້າກິນໄດ້. ໂອ້ ໂຕ ຈະແມ່ນໃນແຕ່ແນວຫຼາຍໆ ພີ່ນ້ອງ ມີແຕ່ອາຫານບ້ານເຮົາທັງນັ້ນ ພຸ້ນນະ ບໍ່ຈັກປູບໍ່ຈັກປາ ໜ້ານ້ຳສາມະປີ ຮຸບທຶກ ຫຼາຍອີ່ຫຼີ. ເຈ້ເພິ່ນເໝົາແມ່ແຄງ ເໝົາຈິລໍໄດ້ມາມື້ນີ້ ບັນຍາກາດກໍຄືຮ້ອນແຮງເນາະພີ່ນ້ອງ ຮ້ອນໆ ຮະ ບໍ່ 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 ຈິລໍ.